ຄີເວີດຄື ນອບນ້ອມຖ່ອມຕົນ. ພ້ອມແລ້ວ ເລີ່ມ. ປັດຈຸບັນເນາະ ນ້ອງກໍເປັນຄົນໜຶ່ງທີ່ນອບນ້ອມຖ່ອມຕົນມາຕະຫຼອດ ແຕ່ຢາກຈະບອກວ່າທຸກຄົນຄວນນອບນ້ອມຖ່ອມຕົນ ບໍ່ວ່າຈະຢູ່ໃສ ໃຫ້ກຽດກັນເຊິ່ງກັນແລະກັນ ແລະ ຢາກໃຫ້ທຸກຄົນວ່າ ຖ້າໄປໃສມາໃສ ຢາກໃຫ້ຄົນມີໃຫ້ການເຄົາລົບນັບຖືກັນເຊິ່ງກັນແລະກັນ ແລະ ນີ້ແຫຼະຄືຢາກໃຫ້ບອກວ່າ ປະເທດລາວເຮົາຈະເປັນປະເທດທີ່ນອບນ້ອມຖ່ອມຕົນທີ່ດີທີ່ສຸດ ແລະ ເປັນສິ່ງທີ່ໜ້າຈົດຈຳໃຫ້ຊາວຕ່າງຊາດ. ຂໍຂອບໃຈ. ແຕ່ງງານຈຶ່ງຢູ່ນຳກັນ. ການທີ່ເຮົາແຕ່ງງານກ່ອນແລ້ວຢູ່ນຳກັນ ເຮັດໃຫ້ຮູ້ສຶກວ່າເຮົາສຶກສາຢູ່ກັນມາດົນເຕີບ ແລ້ວເຮົາຈຶ່ງໝັ້ນໃຈວ່າເຮົາຕ້ອງແຕ່ງງານກັບຜູ້ນີ້ຈົນໄປຮອດແກ່ເຖົ້າ. ບໍ່ແມ່ນວ່າຊິມາແຕ່ງ ກ່ອນແຕ່ງແລ້ວຢູ່ນຳກັນ ເຮັດໃຫ້ຮູ້ສຶກວ່າບາງຄູ່ກໍເຮັດໃຫ້ແບບແຕກແຍກກັນ ເພາະວ່າເຮົາຢູ່ນຳກັນມາດົນ ແລ້ວໃຫ້ຮູ້ສຶກວ່າມັນເຮັດໃຫ້ເຮົາແບບຢູ່ນຳກັນແລ້ວມັນເບື່ອກັນກໍມີ. ສະນັ້ນເຮົາຕ້ອງຕັ້ງໃຈ ແລະ ແບບສື່ສານເຊິ່ງກັນແລະກັນ ກ່ອນແຕ່ງງານ ແລະ ໃຫ້ຢູ່ນຳກັນຈົນຮອດປັດຈຸບັນ. ຂໍຂອບໃຈ. ຂອບໃຈຄູ່ທີສາມ.